ຫາກະແລ້ວວຽກ. ສະບາຍດີພີ່ນ້ອງໝົດສູ່ຜູ້ສູ່ຄົນ. ຫາກະມ້ຽນເຮືອນມ້ຽນຊານແລ້ວເນາະພີ່ນ້ອງເນາະ. ມ້ຽນເຮືອນມ້ຽນຊານແລ້ວລຽບຮ້ອຍແລ້ວພີ່ນ້ອງ. ຊິມາຮ້ອງເພງສູ່ອໍໂຕ້ຟັງ ຍັງບໍ່ແລ້ວເດີພີ່ນ້ອງ. ຍັງເຄື່ອງອໍໂຕ້ຍັງບໍ່ໄດ້ພັບ. ຊິພັບເຄື່ອງອໍໂຕ້ກອງຢູ່ນີ້. ຊິພັບເຄື່ອງອໍໂຕ້ໃສ່ກະຕ່າ. ແຕ່ກະຊິມາຮ້ອງເພງໃຫ້ອໍໂຕ້ເຕັ້ນໃຫ້ເບິ່ງພີ່ນ້ອງ. ມາເບິ່ງອໍໂຕ້ເຕັ້ນເດີພີ່ນ້ອງເດີ. ເມື່ອຍພີ່ນ້ອງ ອົ້ນກະໄດ້ ຊັກເຄື່ອງສອງຖັງມື້ນີ້. ແລ້ວມ້ຽນເຄື່ອງອໍໂຕ້ ເອົານ້ອງ ເຄື່ອງນ້ອງບອນ ເຄື່ອງອໍໂຕ້ ເຄື່ອງເຈົ້າຂອງແດ່ ເຄື່ອງພໍ່ເພິ່ນແດ່. ເອົາມາ ອ່ະ ຖູ ຖູກ່ອນໄວ້ລູກ. ພີ້ ຫັນມາພີ້. ຖູ ຖູກ່ອນ ຖູ. ເອີ ມາ ອໍໂຕ້ຊິມາເປັນແດນເຊີບັດນີ້ ມາເປັນແດນເຊີ. ເອົາ ອ່ະ ເຕັ້ນ ເຕັ້ນ ມາເຕັ້ນ ແມ່ຊິຮ້ອງເພງ ແມ່ຊິຮ້ອງເພງ. ກັບແກ້ມັນມານຳຄົນຂີ້ດື້ ກັບແກ້ມັນມານຳຄົນບໍ່ນອນ ກັບແກ້ມັນມານຳຄົນຂີ້ງອນ ໃຜບໍ່ນອນກັບແກ້ກິນຕັບ. ເອົາ ສະບາຍດີລູກ. ສະບາຍດີປ້າລຸງ. ແມ່ຮ້ອງເພງ. ໂອ້ ແມງຈີນູນ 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 ຢູ່ຕົ້ນໝາກຂຽບ ຕົ້ນໝາກຂຽບ ຕົ້ນໝາກຂຽບ ຖຽງນານ້ອຍ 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 ເຕັ້ນກັບຂ້ອຍ ເຕັ້ນກັບຂ້ອຍ ເຕັ້ນກັບຂ້ອຍ. ແມງອີຫຍັງ ອອກລູກທາງຫຼັງ. ໂອ້ ແມງຈີນູນ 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 ຢູ່ຕົ້ນໝາກຂຽບ ຕົ້ນໝາກຂຽບ ຕົ້ນໝາກຂຽບ ຢູ່ຖຽງນານ້ອຍ ຖຽງນານ້ອຍ ຖຽງນານ້ອຍ ເຕັ້ນກັບຂ້ອຍ ເຕັ້ນກັບຂ້ອຍ ເຕັ້ນກັບຂ້ອຍ. ອັນນີ້ຄືທ້ອງມັນນີ້ ອ້າວ ມີແຕ່ຕຸ່ມ. ນູນ ແມງຈີນູນ ເຕັ້ນກັບຂ້ອຍ ເຕັ້ນກັບຂ້ອຍ ເຕັ້ນກັບຂ້ອຍ. ຈັກແມງອີຫຍັງ ອອກລູກທາງຫຼັງ. ໂອ້ ແມງຈີນູນ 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 ເຕັ້ນກັບຂ້ອຍ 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 ຢູ່ຖຽງນານ້ອຍ ຖຽງນານ້ອຍ ຖຽງນານ້ອຍ. ໂอ๊ຍ ມາທັງເລີຍນີ້ຫະ. ໂອ້ ແມງຈີນູນ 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 ເຕັ້ນກັບຂ້ອຍ ເຕັ້ນກັບຂ້ອຍ ເຕັ້ນ. ຖູ ຖູກ່ອນ ຖູ. ມື້ນີ້ຊິມາຮ້ອງເພງໃຫ້ອໍໂຕ້ ອໍໂຕ້ເປັນແດນເຊີເດີມື້ນີ້ເດີ. ໂອ້ ແມງຈີນູນ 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 ຢູ່ຕົ້ນໝາກຂຽບ ຕົ້ນໝາກຂຽບ ຕົ້ນໝາກຂຽບ ຖຽງນານ້ອຍ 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 ເຕັ້ນກັບຂ້ອຍ ເຕັ້ນກັບຂ້ອຍ ເຕັ້ນກັບຂ້ອຍ. ໂອ້ ແມງຈີນູນ ໂອ້ ແມງຈີນູນ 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 ຢູ່ຕົ້ນໝາກຂຽບ ຕົ້ນໝາກຂຽບ ຕົ້ນໝາກຂຽບ ຢູ່ຖຽງນານ້ອຍ ຖຽງນານ້ອຍ ຖຽງນານ້ອຍ ຢູ່ເຕັ້ນກັບຂ້ອຍ ເຕັ້ນກັບຂ້ອຍ ເຕັ້ນກັບຂ້ອຍ. ຕົບມື ຕົບມື ຕົບມື. ມາພີ່ນ້ອງ ບັດນີ້ກະ ອົ້ນກະອາບນ້ຳແຕ່ງໂຕແລ້ວລຽບຮ້ອຍພີ່ນ້ອງເນາະ. ມາບັດນີ້ກະຊິແຕ່ງໜ້າແຕ່ງຕາແລ້ວ ກະຊິພາກັນເຂົ້າສະຫວັນເດີພີ່ນ້ອງເດີ. ສາມແມ່ລູກ ນ້ອງບອນກະອາບນ້ຳແລ້ວລຽບຮ້ອຍພີ່ນ້ອງ ອໍໂຕ້ກະອາບນ້ຳແລ້ວລຽບຮ້ອຍເດີພີ່ນ້ອງເດີ. ຖູ ຖູ ນັກເຕັ້ນເດີພີ່ນ້ອງເອີຍ. ນັກເຕັ້ນປະຈຳບ້ານ ໄດ້ຍິນສຽງເພງທາງໃດກະຢ່ານະ ຄັນເຂົາເປີດເພງແລ້ວກະແມ່ນຂ້ອຍເຕັ້ນໂລດວ່າຊັ້ນຊະ. ເພາະວ່າຫົວໃຈຂ້ອຍມີດົນຕີປະມານນັ້ນ. ຖູ ລູກມາໄວໆ ຖູ ໄດ້ມາແລ້ວພີ່ນ້ອງ. ໂອ້ ແມງຈີນູນ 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 ຢູ່ຕົ້ນໝາກຂຽບ ຕົ້ນໝາກຂຽບ ຕົ້ນໝາກຂຽບ ຢູ່ຖຽງນານ້ອຍ ຖຽງນານ້ອຍ ຖຽງນານ້ອຍ ເຕັ້ນກັບຂ້ອຍ ເຕັ້ນກັບຂ້ອຍ ເຕັ້ນກັບຂ້ອຍ. ຈັກແມງອີຫຍັງ ອອກລູກທາງຫຼັງ. ໂອ້ ແມງຈີນູນ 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 ເຕັ້ນກັບຂ້ອຍ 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 ຢູ່ຖຽງນານ້ອຍ ຖຽງນານ້ອຍ ຖຽງນານ້ອຍ. ໂອ້ຍ ໂອ້ ແມງຈີນູນ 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 ເຕັ້ນກັບຂ້ອຍ ເຕັ້ນກັບຂ້ອຍ ເຕັ້ນກັບຂ້ອຍ. ນີ້ ອັນນີ້ເອົາໂທລະສັບມາເປີດໃຫ້ມັນ. ແຕ່ງໜ້າແຕ່ງຕາ ລູກເຕົ້າອາບນ້ຳໃຫ້ແລ້ວຮຽບຮ້ອຍແລ້ວພີ່ນ້ອງ ຊິເດີນທາງເຂົ້າສະຫວັນເດີພີ່ນ້ອງເດີ. ພໍ່ອະນຸກເພິ່ນໂທມາ ໂອ້ນກໍມ້ຽນເຮືອນມ້ຽນຊານ ຊັກເຄື່ອງຊັກຂອງເນາະ. ເອື້ອຍນຸກລະໂທມາວ່າ ໂອ້ນ ມຶງເຮັດຫຍັງຢູ່ ມຶງຢູ່ໃສ ຕອນນີ້ຢູ່ເຮືອນແລ້ວ ມຶງເຮັດຫຍັງ ເຮັດວຽກເຮືອນວຽກຊານຢູ່ ໂຕບໍ່ເຂົ້າມາບໍ່ ລາວວ່າ ມຶງບໍ່ເຂົ້າມາບໍ່ ລາວເວົ້ານະ ເພາະວ່າໂອ້ນກັບເອື້ອຍເພິ່ນຊິເວົ້າກັນແບບນີ້ຫັ້ນນະພີ່ນ້ອງ. ບໍ່ເຂົ້າມາບໍ່ ງານບວດນ້ອງມຶງ ນ້ອງມຶງບວດ ເພິ່ນວ່າລູກຊາຍເພິ່ນນະບວດ. ລູກຊາຍເພິ່ນລະບວດ ບໍ່ມາບໍ່ ເພິ່ນວ່າ ມຶງບໍ່ມາຈັບອັນຜ້າສະບົງອັນນ້ອງບໍ່ ວ່າ ບໍ່ມາອັນເຮັດບຸນບໍ່ ເພິ່ນວ່າ ບໍ່ມາເອົາບຸນນຳນ້ອງບໍ່ ເພິ່ນວ່າແນວນີ້ນະ. ໂອ້ນກໍເລີຍວ່າ ເຮົາຊິເຂົ້າຢູ່ ແລ້ວວຽກກ່ອນ ໂອ້ນກໍພໍດີເຮັດວຽກເຮືອນວຽກຊານເພື່ອຊິແລ້ວເນາະພີ່ນ້ອງເນາະ. ບອນໄປອັດປະຕູໄປລູກ ປະຕູໂຮງຮຽນ ຫ້ອງເຈົ້າ ຫ້ອງເຈົ້າ ອັດລູກ ອັດ ຕຽມເຄື່ອງ ເຄື່ອງເຈົ້າຕຽມໃຫ້ມັນແລ້ວ. ໄປງານບວດອັນລູກຊາຍຂອງອະນຸກເດີພີ່ນ້ອງເດີ. ຊິພາກັນເຂົ້າໄປ ຕຽມເຄື່ອງຕຽມຂອງ ຊິພາກັນເຂົ້າພີ່ນ້ອງ ໄປກັບນ້ອງບອນ ນ້ອງອໍໂຕ້ ພີ່ນ້ອງເອີຍ. ທີແລກກໍ ລາວກໍເຄີຍ ລາວເວົ້າຢູ່ວ່າ ມຶງຢ່າລືມເດີ ງານບວດນ້ອງວັນທີ 18 ແຕ່ລາວບອກກ່ອນໜ້ານັ້ນແຫຼະ ບອກແຕ່ເດືອນຫຼັງຫັ້ນນະ ເຮົາກໍລືມພີ່ນ້ອງເອີຍ. ມາເດືອນນີ້ ພີ່ລາວໂທບອກຕື່ມເນາະພີ່ນ້ອງເນາະ ຄັນເອື້ອຍບໍ່ບອກຕື່ມກໍລືມໄດ໋ ບໍ່ຮູ້ຊ້ຳພີ່ນ້ອງເອີຍ. ງານບວດຫັ້ນແມ່ນມື້ອື່ນ ແຕ່ເຮົາຊິເຂົ້າໄປ ເພາະວ່າໜ້າຈະມີການອັນຫຍັງ ເພິ່ນຊິເຮັດລ້ຽງເຂົ້າລ້ຽງນ້ຳບໍ່ ເຮົາກໍບໍ່ຮູ້ພີ່ນ້ອງ ແຕ່ເຮົາກໍຕ້ອງເຂົ້າໄປເບິ່ງກ່ອນເນາະ. ໂອເຄພີ່ນ້ອງ ແລ້ວໄປລັດລົດໜ້າເຮືອນແມ່ສາວນ້ອຍກັບລູກໆ. ໂອ້ ເກີບນ້ອງເຫັນບໍ່ລູກ? ໄປ. ອັນນີ້ໂອ້ນກະ ເອົ້າ ເຖົ້າຂີ້ໄຫ້ ໄຫ້ແທ້ໄຫ້ວ່າ. ບອນຈັບໂຕະເບິ່ງນ້ອງ ຈັບນ້ອງເດີ ມາລັດລົດເດີພີ່ນ້ອງເດີ. ບໍ່ຮູ້ວ່າຊິມີລົດເຂົ້າເມືອຫຼືບໍ່. ອັນນີ້ກໍບໍ່ຮູ້. ຈັບດີໆເດີ ແມ່ຊິເຂົ້າໄປເບິ່ງລົດ ອັນນ່າ ເກີບໃຫ້ນ້ອງກ່ອນ. ຫາເກີບຢູ່ເຮືອນນັ້ນບໍ່ເຫັນພີ່ນ້ອງ. ໝາໄປກິ່ງ ເຫັນແຕ່ກິ່ງໜຶ່ງກໍເລີຍ ມັນມີອີກຄູ່ໜຶ່ງນ້ອງ ຢ້ານລືມໄວ້ຢູ່ໃນເຮືອນແມ່ເຖົ້ານ້ອຍ ແລ້ວດຽວຊິເຂົ້າໄປຫາເບິ່ງ. ເອີ້ນໃສ່ໂອ້ນ ໃຫ້ໂອ້ນເບິ່ງເຮືອນໃຫ້ກະ ເພິ່ນບໍ່ຢູ່ ເພິ່ນໄປຫາກິນກັບແມ່ນ້ອຍວ່າ ຄືວ່ານ້ອງໂລວ່າ. ລົດຕູ້ເດີ ລົດຕູ້ມາລະແມ່ນແລ້ວເດີ ລົດຕູ້ ລົດຕູ້ ຮູ້ລະວ່າເຈົ້າກໍເຄີຍຂີ່ກັບແມ່ຢູ່. ພາກັນລັດລົດພີ່ນ້ອງ. ໂອ້ນລະຮູ້ສຶກວ່າເຈັບຫົວວິນຫົວພີ່ນ້ອງ ຈັກເປັນຫຍັງ. ມັນໄປຄິວຕິກະ. ອ້າວ ແມ່ ເປັນມັນໄປຄິວທີ່ນ້ອຍຈ້ະ. ຢ່າເພິ່ງກໍບໍ່ເບິດດອກ ບໍ່ເບິດ. ແລ້ວກໍໄປຫາໃຫ້ກໍໄດ້ໄປ. ຈາກລັດລົດແລ້ວກໍຂຶ້ນລົດແລ້ວເດີພີ່ນ້ອງເດີ. ນ້ອງບອນ ອໍໂຕ້ຫຼັບພີ່ນ້ອງ ໂຕ້ຫຼັບ ໂອ້ນຊິອຸ້ມເອົາພີ່ນ້ອງ. ພາກັນຂຶ້ນລົດມາ ຈອດລໍໃຫ້ລົດຄັນນັ້ນໄປ ເພິ່ນວ່າແນມເບິ່ງລູກຫຼັບເລີຍພີ່ນ້ອງເອີຍ. ສົງໄສຢາກນອນ ເພາະວ່າໝົດມື້ບໍ່ໄດ້ນອນເລີຍເນາະບອນເນາະ. ກິນນົມ ເອົານົມໃຫ້ກິນກະ ແຕ່ວ່າມັນກໍບໍ່ນອນ. ຊ່ວງທີ່ເຮົາທຸບທີ່ໜ້າໃສ່ເຮົາທຸບ. ນອນໄດ້ຂີ່ລົດເຂົ້າແລ້ວພີ່ນ້ອງ ຂີ່ລົດຕູ້ເຂົ້າ ຂີ່ລົດຕູ້ເຂົ້າ ແລ້ວກໍນ້ອງບອນກະຊິໄປນອນນຳຍ່າພີ່ນ້ອງ. ມື້ອື່ນນະ ຄັນແລ້ວວຽກ ໜ້າຈະໄດ້ກັບມາມື້ອື່ນນະພີ່ນ້ອງເນາະ. ມື້ອື່ນຕອນແລງ ຄັນວ່າບໍ່ແລ້ວກະໄດ້ຢູ່ພີ່ນ້ອງ ໄດ້ຢູ່ຕໍ່ ຄັນບໍ່ແລ້ວ. ໂຕຈະພັກໄປສົ່ງລູກກໍໄດ້. ພານ້ອງບອນໄປກິນເຂົ້າ ຢ້ານນ້ອງບອນຫິວເຂົ້າຫຍັງເນາະ ເພາະວ່າເຮົາກະພາກັນກິນເຂົ້າແຕ່ເຊົ້າ ສາມແມ່ລູກເຮົາ. ເຮືອນຊານເຮົາກະໄຕ້ຟືນໄຕ້ໄຟໄວ້ແລ້ວເນາະເນາະ. ກັບໜຶ່ງມາເຮົາລ້ຽງໝາ ໝາກະກອຍເຂົ້າກັບອັນຜັດໝູໃສ່ອັນໝາກສະເຫວີເນາະເນາະ ໃຫ້ນ້ອງບອນກອຍ ແລ້ວກະໃຫ້ກິນຫຼາຍເຕີບພີ່ນ້ອງເອີຍ. ແລ້ວກະຝາກໃຫ້ໂອ້ນເບິ່ງນຳແດ່. ເຫຼືອແຕ່ເຂົ້າ ເຫຼືອແຕ່ເຂົ້າບໍ່ລູກ? ນອນນຳຍ່າບໍ່? ນອນນຳຍ່າບໍ່? ຄິດຮອດຍ່າບໍ່? ຄິດຮອດຍ່າພີ່ນ້ອງເອີຍ ຄິດ ຮອດຍ່າ ຄິດຮອດແຮງ. ລາວເວົ້ານະ ຟັງຄວາມລາວແດ່ ໄປຢູ່ນຳລາວກະ ອັນນີ້ລາວໃຊ້ພາດໃຫ້ ລາວໃຊ້ກະບໍ່ໄດ້ ເຈົ້າຢ່າຮຽນເຮັດແບບນັ້ນລູກເດີ. ລາວໃຊ້ລຸກໄປໂລດ ໄປໂລດ ເຮັດໂລດ.